ສະບາຍດີ ອົກຂຽວໃໝ່ເລີຍເນາະ ໄປຫຼວງພະບາງກ່ອນເດີ ຜູ້ໃດຢູ່ຫຼວງພະບາງ ເຫັນແມ່ແກ້ວກະທັກທາຍສະບາຍດີນຳແມ່ແກ້ວເດີ ມາທ່ຽວຫຼວງພະບາງ ບ້ານເກີດເມືອງນອນເນາະ ໄປຫຍັງວ່າຕິ ໂອ້ຍ ພີ່ນ້ອງມາແຕ່ການາດາເນາະ ມີລຸງເງິນ ເມຍເພິ່ນ ແລ້ວກະປ້າກອງລິ້ນ ໄປບວດອ້າຍເປັດເນາະ ຢູ່ວັດຊຽງແມນ ນີ້ລຸງເມັນເນາະ ເພິ່ນມາແຕ່ການາດາ ແລ້ວກະມີຫຼ້ານ້ອຍມາແຕ່ວຽງຈັນເນາະ ກະອ້າຍກັນກະມາແຕ່ວຽງຈັນ ພາກັນຂຶ້ນລົດໄຟທ່ຽວແລງ ມາຫຼວງພະບາງ ໄປເຮັດກອງບຸນໃຫ້ລຸງດອກ ແກ້ວໄຊໂກສີ ກັບປ້າບົວ ໄຊໂກສີເນາະ ແລ້ວກະເຮັດໃຫ້ປ້າແອັດ ໄຊໂກສີ ແລ້ວກະລຸງສິງ ທີລະກຸນເນາະ ພີ່ນ້ອງມາແຕ່ການາດາ ຊິໄປເຮັດບຸນໃຫ້ຢູ່ວັດຊຽງແມນ ຢູ່ພຸ້ນກະຊິມີປ້າດອກຈອຍ ເພິ່ນບວດຂາວຢູ່ວັດຫ້ວຍຊາຍເນາະ ບໍ່ແກ້ວພຸ້ນແຫຼະ ເພິ່ນມາຢູ່ວັດຊຽງແມນຖ້າ ກະເລີຍວ່າພາກັນມາເປັນຂະບວນໃຫຍ່ເລີຍເນາະ 10 ຄົນ ຮອດແລ້ວ ປາກັນມິດຮອດແລ້ວ ຫົກຄົນ ມາແຕ່ວຽງ ສີ່ຄົນມາແຕ່ການາດາເນາະ ມາພໍ້ພີ່ພໍ້ນ້ອງຢູ່ຫຼວງພະບາງເນາະ ອັນນີ້ກະຮອດຫຼວງພະບາງແລ້ວ ຜົວນາງຕຸ້ຍ ລູກເຂີຍອັນນ່າ ເອື້ອຍຈອກ ພໍດີ 10 ຄົນເນາະ ມານຳກັນດຽວນີ້ ມ່ວນ ມາຮອດຫຼວງພະບາງ ແລ້ວກະມາຖ່າຍຮູບເປັນທີ່ລະລຶກເນາະ ຫຼາຍຄົນ ຄູ່ອ້າຍເປັດນີ້ຊິບວດເນາະ ສອງຄົນນີ້ ອັນນີ້ສອງອ້າຍນ້ອງ ຕູ້ຕູກັບອ້າຍເປັດ ຫຼ້ານ້ອຍກັບອ້າຍກັນ ອັນນີ້ສອງເອື້ອຍນ້ອງເນາະ ແມ່ແກ້ວກັບຫຼ້ານ້ອຍ ໂດຍເພິ່ນດີໃຈ ເພິ່ນມາຮອດບ້ານເກີດເມືອງນອນ ພາກັນປິ່ນຊ້າຍປິ່ນຂວາ ສອງເອື້ອຍນ້ອງເນາະ ມາຮອດແລ້ວ ມາຮອດບ້ານປ້າຈອກລຸງຕີແລ້ວເນາະ ອັນນ່າ ອ້າຍເອື້ອຍນ້ອງເພິ່ນເຫັນກັນ ເພິ່ນກະດີໃຈເນາະ ລຸງເງິນມາແຕ່ການາດາເນາະ ເພິ່ນເຫັນນ້ອງເຂີຍເພິ່ນ ອ້າຍຕີຜົວເອື້ອຍຈອກ ເພິ່ນກະກອດກັນ ເອື້ອຍນ້ອງເຫັນກັນເດ້ ປ້າກອງລິ້ນເພິ່ນກະກອດກັບເຊກັບອ້າຍຈອກເນາະ ແລ້ວກະຕຸ້ຍລູກອ້າຍຈອກ ມ່ວນມາແລ້ວກະສະອອນ ອ້າຍເອື້ອຍນ້ອງເຂົາເຈົ້າເນາະ ລູກລຸງດອກແກ້ວ ໄຊໂກສີນີ້ ໄປຢູ່ການາດານີ້ສາມຄົນເນາະ ສາມເອື້ອຍນ້ອງ ມີເອື້ອຍດອກຕຸ້ຍ ແລ້ວກະມີອ້າຍເງິນ ແລ້ວກະມີອ້າຍເມັນເນາະ ຢູ່ອາເມລິກາ ແລະມີອ້າຍແຂກເນາະ ດອກບົວຫຼວງພະບາງ ອັນນີ້ແມ່ນຫ້າເອື້ອຍນ້ອງ ເພິ່ນມາພໍ້ກັນ ຫ້າເອື້ອຍນ້ອງ ຫົກເນາະ ຫົກກັບອ້າຍອູບ ມີຫຼ້ານ້ອຍ ມີອ້າຍອູບ ມີຫຼ້ານ້ອຍ ມີເຊ ມີເອື້ອຍຈອກ ມີອ້າຍເມັນ ແລ້ວກະມີອັນນ່າ ລຸງເງິນເນາະ ອັນນີ້ແມ່ນໃນເຮືອນເພິ່ນ ບໍ່ພາກັນເຂົ້າໃນເຮືອນຊ້ຳ ຢູ່ແຕ່ນອກເຮືອນຫັ້ນ ປ້າຈອກວ່າບໍ່ມີຜູ້ມາຊຸມມາແຊວ ກະເລີຍວ່າປະເປົ່າໄວ້ນີ້ເນາະ ອັນນີ້ແມ່ນຮູບອັນນ່າ ຖ່າຍຕອນດອງນາງຕຸ້ຍພຸ້ນເດ້ ສອງເອື້ອຍນ້ອງເພິ່ນພໍ້ກັນ ກະລົມຫັ້ນລົມນີ້ ຫຼັງຈາກນັ້ນກະຊິໄປພັກຢູ່ບ້ານພັກເນາະ ບ້ານພັກອັນນ່າ ແສງມະນີບໍ ຢູ່ໃກ້ກັບບ້ານເອື້ອຍຈອກຫັ້ນແຫຼະ ມາພັກຢູ່ນີ້ ເພາະວ່າຊິໄປເຮັດບຸນຢູ່ຊຽງແມນເນາະ ໄປຕັ້ງກອງຢູ່ຊຽງແມນ ກະເລີຍວ່າມາພັກຢູ່ນີ້ ແລ້ວກະຕື່ນເຊົ້າມາມື້ອື່ນກະຊິໄດ້ໄປບວດອ້າຍເປັດຢູ່ວັດຊຽງແມນເນາະ ອັນນີ້ແມ່ນເອົາເຄື່ອງໄວ້ບ້ານພັກ ແລ້ວກະພາກັນອອກມາກິນເຂົ້າປຽກດັງຫຼວງພະບາງ ເຂົ້າປຽກດັງຖ່ານເນາະ ຢູ່ໜ້າວັດທາດ ເຂົາເຈົ້າເປີດຮ້ານແຕ່ 4 ໂມງແລງເນາະ ຄົນກະຊິມາຫຼາຍ ກິນແບບສະບາຍ ເຮັດຕາມປະເພນີຫຼວງພະບາງເນາະ ອັນນີ້ແມ່ນເຮືອນເກົ່າເຮືອນແກ່ແຕ່ສະໄໝແຕ່ກີ້ພຸ້ນແຫຼະ ຄົນມາກະຊິມານັ່ງກິນຢູ່ໜ້າວັດທາດເນາະ ອັນນີ້ແມ່ນວັດທາດເນາະ ວັດທາດຫຼວງພະບາງ ເຂົ້າມາກະຊິແບບງ່າຍໆ ນັ່ງໂຕະຕ່ຳແບບນີ້ແຫຼະກິນ ປ້າກອງລິ້ນກະເລີຍວ່າສັ່ງເອົາຖ້ວຍນ້ອຍເນາະ ຖ້ວຍນ້ອຍກະຊິແມ່ນຖ້ວຍໜຶ່ງ 40 ພັນກີບ ຖ້ວຍໃຫຍ່ກະ 50 ພັນກີບເນາະ ກະຊິນັ່ງສັບສົນປົນເປກັນ ຄົນເພິ່ນແດ່ ຄົນໂຕແດ່ ຫຼາຍຄົນເນາະ ນັ່ງກິນນຳກັນ. ມາກະມາເຫັນ FC ແມ່ແກ້ວເພິ່ນກິນເຂົ້າປຽກຢູ່. ເຂົ້າປຽກນີ້ກະຖ້ວຍ 40 ພັນ ກະຖືວ່າໄດ້ຫຼາຍສົມຄວນເນາະ. ຄົນມາແຕ່ການາດາ ລຸງວິນວ່າ ມາແລ້ວກະຕ້ອງມາກິນແຫຼະ ເຂົ້າປຽກວັດທາດນີ້ນະ ຫຼາຍປີແລ້ວບໍ່ໄດ້ກິນ ຢາກວ່າຊັ້ນ. ອ້າຍເປັດວ່າ ແຊບວ່າຊັ້ນ. ອ້າຍເປັດ ນາງເສ ແລ້ວກະໝູ່ເພິ່ນເນາະ ກະນ້ອງຮັກຂອງປ້າດອກແດ່. ອອກຈາກກິນເຂົ້າປຽກກະຊິໄປເລາະຕະຫຼາດມືດບາດນີ້ ຍາມຄ່ຳຄືນຢູ່ຫຼວງພະບາງ ຊ່ວງບໍ່ມີບຸນ ບໍ່ມີເທດສະການນີ້ກະຊິມິດໆແດ່ໜ້ອຍໜຶ່ງເນາະ. ແຖວໄປສະນີ ໂຕນີ້ແມ່ນແຖວໄປສະນີຫຼວງພະບາງເນາະ ໃກ້ຊິຮອດຕະຫຼາດມືດ ຄົນກະຊິບາງເບົາ ກະຊິບໍ່ຫຼາຍປານໃດ ເພາະວ່າບໍ່ແມ່ນເທດສະການເນາະ. ຖ້າແມ່ນເທດສະການຍາມບຸນນີ້ຄົນຊິຫຼາຍ ແລ້ວເວລາເຮົາຍ່າງມັນກະສະບາຍ. ຢູ່ນີ້ບໍ່ມີຜູ້ຮ້າຍອ້າຍຂະໂມຍຫຼາຍເນາະ. ບໍ່ຄືຢູ່ເມືອງໃຫຍ່ດຶງກະປອກກະເປົາກັນບໍ ຊີ້ນະ ຂີ້ຢ້ານ. ແຕ່ວ່າຢູ່ແຖວຕະຫຼາດມືດແຖວນີ້ກະບໍ່ມີເນາະ ເພາະວ່າມັນເປັນບ້ານນ້ອຍເມືອງນ້ອຍ. ນຳກັນເຫັນໄປ ຊິພາໄປເລາະຕະຫຼາດມືດ ໄປເບິ່ງນຳກັນວ່າມີຄົນຫຼາຍອະ ຄົນໜ້ອຍອະ ເຂົາເຈົ້າຂາຍອີ່ຫຍັງແດ່. ໄປ ປ້າກອງລິນວ່າ ຢາກ ເຈົ້າຢາກຫຍັງອີກບໍ່ ວ່າຊັ້ນ. ໂອ້ຍ ກິນເຂົ້າປຽກອີ່ມແລ້ວ ບໍ່ກິນຫຍັງອີກດອກວ່າ. ນ້ຳຈອກດຽວ ນ້ຳໝາກກ້ຽງ ນ້ຳບາກນີ້ ຢູ່ຮ້ານເຂົ້າປຽກກະຍັງກິນບໍ່ໝົດ ກະເລີຍວ່າຈັບມານຳເນາະ. ຍ່າງມາກະຊິປານນີ້ແຫຼະຄົນນະ ແຕ່ວ່າແມ່ແກ້ວມາແຕ່ລະເທື່ອຫັ້ນຄົນຫຼາຍໆ ມາເທື່ອນີ້ບໍ່ເຫັນຄົນຫຼາຍເນາະ ຄົນຂາຍເຄື່ອງກະນ້ອຍໆ ເພາະວ່າມັນບໍ່ແມ່ນຍາມບຸນເດ້ ກະເລີຍວ່ານ້ອຍ. ມາກະມາເຫັນພວກປ້າຈອກ ລຸງຕີ ລຸງເງິນກັບເມຍເພິ່ນ ມານັ່ງກິນອັນນ່າ ຍໍຈືນຢູ່ນີ້ເນາະ. ພວກນີ້ເພິ່ນບໍ່ກິນເຂົ້າປຽກ ເພິ່ນຢາກຍໍຈືນ ກະເລີຍວ່າພາກັນມານັ່ງກິນຍໍຈືນຢູ່ຕະຫຼາດມືດ. ເພິ່ນວ່າເຈົ້ານີ້ມັນແຊບວ່າຊັ້ນ ກະເລີຍວ່າມາກິນ. ເພິ່ນເອົາສາລີ ສາລອຍມາໃຫ້ກິນ. ແມ່ແກ້ວວ່າບໍ່ແມ່ນສາລອຍ ຄັນສາລອຍມັນມີເຈັດແຖວ ອັນນີ້ມັນແມ່ນສາລີ ສາລອຍມັນກາຍພັນລະ. ພວກນັ້ນຈະວ່າຢາກອັນ ແມ່ນຫຍັງເກາະ ໂລຕີເນາະ ເຂົາເຈົ້າວ່າໂລຕີເຈົ້ານີ້ແຊບວ່າຊັ້ນ. ຂີ່ລົດມາຊື້ໂລຕີ ລຽນຄິວກັນບັກດົນໆ ມັນບໍ່ມີຫຼາຍເຈົ້າເນາະ. ມາຮອດເຮືອນເອົາໂລຕີມາກິນຢູ່ເຮືອນ ມາຊະວ່າມີນ້ຳຫວານອີກຕື່ມເນາະ ນ້ຳຫວານໝາກຕານໃສ່ກັບອັນຫຍັງເກາະ ໝາກອັນນ່າແຕງເນາະ. ແມ່ແກ້ວວ່າບໍ່ກິນ ບໍ່ກິນ ຕູ້ໆຕັກມາໃຫ້ກິນແດ່ ຕັກມາໃຫ້ນ້າສາວກິນ ວ່າບໍ່ກິນ ເຫັນບໍ່ນີ້ ມັນແຊບ ກະເລີຍວ່າກິນໝົດຖ້ວຍໜຶ່ງ. ເປັນຕາແຊບບໍ່ນີ້ ນ້ຳຫວານໝາກຕານ ບໍ່ໄດ້ກິນດົນລະ ສົດຄຳໜຶ່ງວ່າຊິເຊົາວ່າຊັ້ນ ຢຸດບໍ່ໄດ້ ຢຸດບໍ່ໄດ້ ກິນຈົນໝົດຖ້ວຍ. ໂອ້ຍເນາະ ວ່າຊິຕຸ້ຍລະ ກິນນ້ຳຫວານຍາມມື້ແລງນີ້ວ່າ. ຕູ້ໆວ່າຕຸ້ຍກະຢ່າມັນນະສາວ ອັນນ່າ ມື້ໜຶ່ງມື້ດຽວໜຶ່ງດອກວ່າຊັ້ນ. ພວກຜູ້ຊາຍກິນນ້ຳຫວານຍັງໄປກິນເຫຼົ້າຕໍ່ຢູ່ເນາະ ພາກັນຍົກເຫຼົ້າ. ລຸງເງິນວ່າບໍ່ກິນ ບໍ່ກິນ ອ້າຍນະວ່າຊັ້ນ.